ສະບາຍດີທຸກຄົນ, ຄລິບນີ້ນີ້ແຫຼະ ຫັ້ນຈະພາມາເຮັດອັນຂົ້ວປາແດກເນາະ, ອາຫານອັນພື້ນບ້ານລາວໆ ຂອງອັນຫຼວງພະບາງເນາະ ທີ່ວ່າແມ່ຫັ້ນລາວມັກເຮັດໃຫ້ກິນຕະຫຼອດຕອນຢູ່ບ້ານຫັ້ນນະ. ອັນນີ້ນີ້ກໍຄືສ່ວນປະກອບຂອງອັນຂົ້ວປາແດກເຮົາເນາະ, ມັນມີປາແດກໂຕເປັນຕອນຫຼາຍໆຫັ້ນແຫຼະເນາະ, ແລ້ວກໍມີຊີ້ນແດ່, ມັກເທົ່າໃດກໍໃສ່ຕາມນັ້ນເລີຍ, ແລ້ວກໍມີພວກເຮົາຈະອັນ ມີຜັກບົ່ວ ຜັກຫອມ ຫົວສີໄຄ ມີຂ່າອີກເນາະ, ມີຜັກອັນບົ່ວ ແລ້ວກໍມີອັນອີ່ຕູ ຫຼືວ່າແມງລັກ. ມື້ນີ້ນີ້ຈະໃສ່ໝາກເຜັດຢູ່ສອງອັນເນາະ, ໂຕແດງໆນີ້ຈະເຜັດຄັກເລີຍ, ແຕ່ເລີຍເອົາໂຕສີຂຽວມາຕັດອີກ. ສຳລັບຕອນປາແດກອັນຫັ້ນແມ່ນເຮົາຕ້ອງເອົາມາຊອຍ ຫຼືວ່າເອົາມາຈີກເນາະ, ແລ້ວກໍເອົາກ້າງອອກ, ບັດເວລາເຮົາກິນແລ້ວມັນຈຶ່ງຄ່ອຍງ່າຍຫັ້ນນະ, ມັນຈະບໍ່ຕິດຄໍເຮົາຫຼາຍ. ຫຼັງຈາກນັ້ນເຮົາຈະມາອັນຈືນເນາະ, ຈືນຜັກບົ່ວ ຜັກທຽມ ແລ້ວກໍມີອັນຫົວສີໄຄ ແລ້ວກໍຂ່າ ອັນໃຫ້ມັນແຫ້ມເນາະ, ແລ້ວກໍຈະມີອັນຫຍັງເກາະ ພໍດີມີໃບອັນຂີ້ຫູດແຫ້ງແດ່ ແລ້ວກໍໝາກເຜັດ. ຕ້ອງເຮັດໃຫ້ມັນພະຍາຍາມແຫ້ງໆເນາະ, ໃຫ້ມັນແຫ້ງໄດ້ແລ້ວ ເຮົາຈຶ່ງຄ່ອຍອັນເອົາມາພັກໄວ້. ບາດນັ້ນເຮົາກໍມາຂົ້ວປາແດກເນາະ, ພໍດີກິ່ນຫອມຂະໜາດເລີຍ, ຄັບເຮືອນນີ້ເລີຍເນາະ ປາແດກນີ້ນະ. ປາແດກທີ່ແລກເອົາມາຂົ້ວມື້ນີ້ນີ້ແມ່ນໝູ່ຄົນໜຶ່ງເນາະ ຢູ່ອັນໂອລູຫັ້ນນະ, ລາວເປັນຄົນເຮັດ. ລາວຫັ້ນມັກເຮັດ ເກືອບວ່າໄດ້ປາລະແມ່ນເຮັດທຸກປີເລີຍເນາະ, ພໍດີລາວເອົາມາຝາກ. ແລ້ວກະແບບມັນຄ່ອນຂ້າງຈະເຄັມໜ້ອຍໜຶ່ງ ເພາະວ່າເຄັມແລ້ວມັນຈະເອົາເກັບໄວ້ດົນຫັ້ນນະ, ແລ້ວເລີຍຈະບໍ່ໃສ່ເກືອຈັກໜ້ອຍເລີຍ. ແລ້ວໆ ມາເດີ ມາກິນເຂົ້ານຳກັນ. ຂອບໃຈຫຼາຍໆ ທຸກການຕິດຕາມຮັບຊົມ, ແລ້ວພົບກັນໃໝ່ໃນຄລິບຕໍ່ໄປ.